ອົາ ພີ່ນ້ອງ ສະບາຍດີເດີ ແລ້ວກະຂອບໃຈພີ່ນ້ອງທີ່ຕິດຕາມຮັບຊົມເດີ ຊີວິດພວກເຮົາຢູ່ຣັດເຊຍ ພີ່ນ້ອງເອີຍ. ຖືວ່າມື້ນີ້ເຮົາກະຊິມາຊີ້ແຈງ ມື້ຄືນນີ້ ອັນທີ່ພວກເຮົາກຳລັງເດີນທາງ ມີກຸ່ມໜຶ່ງພີ່ນ້ອງ ທີ່ເປັນລຸ້ນນ້ອງເນາະ ທີ່ກຳລັງພັກຮຽນ ເປັນລະດູແລ້ງພີ່ນ້ອງ ກຳລັງເດີນທາງເມືອລາວພີ່ນ້ອງເອີຍ. ເມືອຊະວ່າຍັງບໍ່ໄດ້ຂຶ້ນຍົນປານນີ້ພີ່ນ້ອງເອີຍ ມື້ນີ້ນະ ຍັງຄ້າງຢູ່ເມືອງຈູເມັນນີ້ພີ່ນ້ອງເອີຍ. ຫາກໍອອກເດີນທາງມື້ກີ້ນີ້ພີ່ນ້ອງເອີຍ ວ່າຊິຂຶ້ນມົງແຕ່ອັນ 5 ໂມງເຊົ້າເນາະ. ຕອນນີ້ກໍເປັນວັນທີ 18 ວັນທີ 18 ຕອນນີ້ກໍເປັນເວລາຢູ່ 4 ໂມງແລງລະພີ່ນ້ອງເອີຍ. ຖືວ່າຫາກໍຂຶ້ນຍົນມື້ກີ້ນີ້ ເພາະວ່າສາຍການບິນຫັ້ນລະ ແບບວ່າ ເພິ່ນວ່າມັນມີການຕິດຂັດອີ່ຫຍັງບຸພີ່ນ້ອງ ແລ້ວເພິ່ນເລື່ອນອັນ ເລື່ອນຊົ່ວໂມງບິນພີ່ນ້ອງ ເພື່ອຈະບິນໄປມົສໂກຫັ້ນ ແລ້ວກໍມີຖ້ຽວບິນອອກໄປກ່ອນອີກໃດ໋ພີ່ນ້ອງເອີຍ. ມີ ເພາະວ່າເມືອນຳກັນເຈັດແປດຄົນພຸ້ນ ເພາະວ່າລຸ້ນນ້ອງທີ່ເຂົາເຈົ້າພັກຮຽນເນາະ ພັກແລ້ງ ແລ້ວເຂົາເຈົ້າເດີນທາງ ເພາະວ່າເຮົານີ້ຍັງບໍ່ທັນໄດ້ເມືອ. ດຽວອີກມື້ໜຶ່ງສອງມື້ນີ້ ເຮົາກໍໜ້າຈະໄດ້ເມືອລະພີ່ນ້ອງເອີຍ ເພາະວ່າສາຍການບິນຢູ່ຣັດເຊຍຊ່ວງນີ້ກໍແບບວ່າ ເພິ່ນຈະຍື່ນເວລາ ມັນຈະມີການຕິດຂັດພີ່ນ້ອງເອີຍ. ເຮົາກໍບໍ່ຮູ້ວ່າເປັນຫຍັງ ນຳຫຍັງພີ່ນ້ອງເອີຍ. ຖືວ່າອັນໂຕບິນອອກໄປຖ້ຽວເຊົ້າຫັ້ນ 5 ໂມງຫັ້ນໄດ້ອອກພີ່ນ້ອງ 5 ໂມງຫັ້ນອອກໄປ ແຕ່ເຮົາບໍ່ໄດ້ລົງຢູ່ມົສໂກໄດ໋ພີ່ນ້ອງ. ລົງຢູ່ມົສໂກບໍ່ໄດ້ ບໍ່ຮູ້ວ່າເພິ່ນຕິດຂັດອີ່ຫຍັງ ເພິ່ນໄປລົງຢູ່ເຊັນປີເຕີພຸ້ນພີ່ນ້ອງ. ຕອນນີ້ລະແມ່ນລຸ້ນນ້ອງເຮົາລະແມ່ນກຳລັງຢູ່ເຊັນປີເຕີ ຖ້າມັນຈັກໜ້ອຍໜ້າຈະບິນໄປລາວລະພີ່ນ້ອງ ບິນໄປຈີນໄປລາວລະ. ໜ້າຈະບິນມື້ນີ້ແຫຼະ ຕອນກາງຄືນນີ້ແຫຼະພີ່ນ້ອງເອີຍ. ແຕ່ຫາກທີ່ຈິງແທ້ລະແມ່ນຕອນນີ້ລະແມ່ນຢູ່ຈີນລະພີ່ນ້ອງເອີຍ ມື້ນີ້ຕອນນີ້ນະ. ຖືວ່າມື້ນີ້ເຮົາຍັງຢູ່ເຮືອນ ຢູ່ບ້ານສີສຸກພີ່ນ້ອງເອີຍ ຢູ່ຜູ້ດຽວມື້ນີ້ພີ່ນ້ອງເອີຍ. ແລ້ວກະເຮົາກະຟັງຕິດຕາມເນາະ ເຮົາກະຕິດຕໍ່ຫາກັນຕະຫຼອດ ເພາະວ່າເຮົາຍັງບໍ່ທັນຮອດໃສພີ່ນ້ອງ. ມື້ກີ້ນີ້ເຮົາກໍອອກເດີນທາງໄດ້ກຸ່ມໜຶ່ງພີ່ນ້ອງເອີຍ ສີ່ຄົນ ທີ່ມື້ຄືນນີ້ພວກເຮົາກໍມາສົ່ງກັນຢູ່ໜ້າເຮືອນນີ້ພີ່ນ້ອງເອີຍ. ຖືວ່າອອກໄປເດີນທາງກໍແມ່ນຕັ້ງແຕ່ເຊົ້າແຕ່ເດິກເລີຍ. ມື້ຄືນນີ້ໄປກໍຈ້າງແທັກຊີອອກໄປສະໜາມບິນ ແລ້ວກໍບິນໄປ ຊິບິນໄປເມືອງຫຼວງຫັ້ນນະພີ່ນ້ອງ. ໄປ ຖ້າວ່າມັນ ເຂົາເຈົ້າຊື້ປີ້ຍົນສອງອັນເນາະ ມັນຈະໄດ້ໄປບໍ່ພ້ອມກັນ. ຖ້ຽວທຳອິດຫັ້ນໄປໄດ້ ໄປໄດ້ ຖ້າລົງຢູ່ເມືອງຫຼວງບໍ່ໄດ້ ໄດ້ໄປລົງຢູ່ເຊັນປີເຕີພຸ້ນພີ່ນ້ອງເອີຍ. ຖືວ່າກາຍເມືອງຫຼວງໄປອີກ ເຊັນປີເຕີນະພີ່ນ້ອງ. ແລ້ວໄປລົງຢູ່ເຊັນປີເຕີ ລະຖ້ຽວອັນທີສອງຫາກໍອອກມື້ກີ້ນີ້ພີ່ນ້ອງເອີຍ ເພາະວ່າເຂົາເຈົ້າກໍນັ່ງຖ້າຢູ່ສະໜາມບິນຫັ້ນ ມັນກໍໄດ້ຈົ່ມແຕ່ວ່າຫິວເຂົ້າພີ່ນ້ອງເອີຍ ອົດເຂົ້າອົດນ້ຳ ເພາະວ່າຢູ່ສະໜາມບິນເຮົາກໍບໍ່ມີການແຕ່ງຢູ່ຄົວກິນເນາະ. ເຮົາມີເງິນ ໃຄແຕ່ຍັງຢູ່ຣັດເຊຍພີ່ນ້ອງ ຫິວເຂົ້າເຮົາກໍຍັງມີເງິນຣັດເຊຍ ເຮົາຊື້ກິນໄດ້. ອັນນີ້ເຮົາຢູ່ບ້ານສີສຸກພີ່ນ້ອງເອີຍ ຖືວ່າແນວນັ້ນເດີ ຖືວ່າຍັງບໍ່ຮອດລາວປານນີ້ພີ່ນ້ອງເອີຍ. ອັນທີ່ທີມງານທີ່ໄປກ່ອນຫັ້ນ ຖືວ່າຝາກຕິດຕາມເບິ່ງ ດຽວຮອດລາວແລ້ວພຸ້ນລະ ເຮົາກໍຊິລາຍງານໃຫ້ຟັງວ່າ ມີລຸ້ນນ້ອງໄປຮອດບ້ານແລ້ວພີ່ນ້ອງເອີຍ. ທີ່ຈິງແລ້ວແມ່ນຕອນນີ້ລະແມ່ນຢູ່ຈີນ ຫຼືວ່າກຽມຊິບິນໄປລາວແລ້ວນີ້ພີ່ນ້ອງ ຕອນນີ້ນະ. ເພາະວ່າມື້ວານນີ້ບິນແຕ່ທີ 17 ເນາະ ຕອນນີ້ກໍເປັນທີ 18 ຕອນແລງ ກໍເປັນວ່າມື້ໜຶ່ງຜ່ານໄປລະ. ອັນນີ້ຢູ່ບ້ານພີ່ນ້ອງ ແຕ່ງກິນຖ້າສີສຸກ ດຽວຊິໄປເບິ່ງເຮືອນຄົວເດີ. ຢູ່ຜູ້ດຽວພີ່ນ້ອງເອີຍ ຖ້າສີສຸກ ສີສຸກໄປໂຮງຮຽນຢູ່ຕອນນີ້ ຍັງບໍ່ເລີກ ພໍດີແຕ່ງກິນຖ້າສີສຸກ ຈັກໜ້ອຍສີສຸກເລີກໂຮງຮຽນມາແລ້ວກໍກິນເຂົ້າ ແລ້ວກໍຊິຖ່າຍໃຫ້ເບິ່ງ. ແລ້ວກໍພວກນັ້ນກໍປຶກສາກັນຢູ່ພີ່ນ້ອງ ພວກນັ້ນກໍຍັງບໍ່ຮູ້ໄດ້ວ່າ ອັນພວກນີ້ ອັນເມືອຮອດລາວແລ້ວບໍ່ຊີ້ນະ. ເຮົາຫຼາຍຄົນເນາະ ເຮົາຝາກເຄື່ອງ ພໍ່ແມ່ທາງບ້ານເພິ່ນກໍຄອງຫາແມ່ນບໍ່ ວ່າ ປານໃດຊິມາຮອດ ເຄື່ອງຝາກຫັ້ນນະ ເພິ່ນກໍຕຽມໄປລັດເອົາຊີ້ນະ. ເອົາ ພີ່ນ້ອງ ກໍເປັນແນວນັ້ນເດີ ຍັງບໍ່ຮອດບ້ານ ຫຼືວ່າເຮົາກໍເດີນທາງພີ່ນ້ອງເອີຍ ຖືວ່າລ່າຊ້າ. ຢູ່ຜູ້ດຽວພີ່ນ້ອງເອີຍ ມື້ນີ້ນະ. ຄືນນີ້ກໍນອນຫັ້ນພີ່ນ້ອງເອີຍ ຄືນນີ້ນະ. ອັນນີ້ແມ່ນເຄື່ອງເຮົາກຽມຊິເມືອ ອັນນີ້ນະ ຖືວ່າເຮົາຍັງບໍ່ທັນໄດ້ເມືອເທື່ອ. ໄປເບິ່ງເຮືອນຄົວພີ່ນ້ອງເອີຍ ຖືວ່າມີສາມຫ້ອງນອນ ອັນນີ້ຫ້ອງໜຶ່ງ ອັນນີ້ກໍຫ້ອງໜຶ່ງ. ດຽວຊິຖ່າຍເບິ່ງເດີ ເຮືອນຢູ່ຣັດເຊຍພີ່ນ້ອງ ຊິຕາມຖ່າຍເບິ່ງເລີຍນີ້. ອັນນີ້ກໍເປັນຈັ່ງຊີ້ໄດ໋ ບ້ານເຮືອນຢູ່ນະ ບໍ່ໄດ້ມີເຄື່ອງມາຍຸມາຍະຫຍັງໃດພີ່ນ້ອງ. ນີ້ ມີຫຍັງເຮົາກໍຕ້ອງເອົາໃສ່ຕູ້ນີ້ໄວ້ເບິດ. ຄືວ່ານີ້ຫ້ອງນອນເຮົາກໍຢູ່ຈັ່ງຊີ້ໄດ໋ນີ້. ດຽວຊິໄປເຮືອນຄົວພີ່ນ້ອງເອີຍ. ອັນນີ້ກໍເປັນຫ້ອງນ້ຳ ທີ່ເຊົ່າຢູ່ກໍແພງໄດ໋ພີ່ນ້ອງ ເດືອນໜຶ່ງນີ້ ຖ້າຊິວ່າໃຫ້ຟັງເນາະ ເພາະວ່າຊິເດີນທາງກັບ ລາງເທື່ອມີຜູ້ທີ່ກຳລັງຊິເດີນທາງມາຢູ່ຣັດເຊຍ ຫຼືວ່າມາຮ່ຳມາຮຽນເນາະ ລຸ້ນນ້ອງ ກໍໃຫ້ຮູ້ໄປເລີຍວ່າ ຖ້າເຮົາມາເຊົ່າເຮືອນຢູ່ພີ້ ເຮົາຊິໝົດເງິນເທົ່າໃດ. ອັນນີ້ກໍຖືວ່າເປັນອ່າງນ້ຳນີ້ ມີແວ່ນ ມີຫຍັງເຄື່ອງໃຊ້ ອ່າງນ້ຳ. ອັນນີ້ແມ່ນຕູ້ຊັກຜ້າ ທີ່ຢູ່ເຮືອນນີ້ມີໃຫ້ທຸກຫຼັງພີ່ນ້ອງ ຢູ່ຣັດເຊຍນະ ເຮົາບໍ່ໄດ້ຊື້ ມີແຕ່ເຮົາມາຢູ່ເລີຍ ຖືເກີບແລ້ວກໍເຄື່ອງນຸ່ງມາຢູ່ເລີຍ. ອັນນີ້ແມ່ນຫ້ອງນ້ຳພີ່ນ້ອງເອີຍ ຫ້ອງນ້ຳນີ້ ຫ້ອງນ້ຳກໍບໍ່ໄດ້ໃຫຍ່ພີ່ນ້ອງນີ້. ນີ້ຫ້ອງນ້ຳ ມັນ ນນີ້ລະ ອອກມານີ້ລະເປັນເຮືອນຄົວ ເຮົາກໍແຕ່ງກິນດ້ວຍພີ່ນ້ອງເອີຍ ແຕ່ງກິນຖ້າຊິສຸກ ຢູ່ຜູ້ດຽວພີ່ນ້ອງເອີຍ. ນີ້ ເພາະວ່າເຮົາບໍ່ໄດ້ເຂົ້າໄປໂຮງຮຽນລະ ມີແຕ່ຖ້າເມືອຊື່ໆ ພີ່ນ້ອງ. ອັນນີ້ກໍຕົ້ມຊີ້ນເດ້ ໄປຊື້ມື້ກີ້ນີ້ເດ້ພີ່ນ້ອງ. ຊີ້ນອັນແນວນີ້ນະ ຜູ້ໃດກິນໄດ້ລະຊິກິນພີ່ນ້ອງເອີຍ. ນີ້ເປັນກະດູກຕິດມັນຈັ່ງຊີ້ ນີ້ເປັນຊີ້ນໝຸ່ນຊີ້ນະ. ຄັນບ້ານເຮົາລະແມ່ນຕົ້ມກັບນ້ຳເຝີບໍ່ ມີຫຍັງຊີ້ນະ. ໂລບໍ່ແພງພີ່ນ້ອງເອີຍ. ນີ້ ບ້ານເພິ່ນນະບໍ່ກິນ ນີ້ເປັນຊີ້ນອັນນີ້ ມັນເປັນຊີ້ນມັນຕິດເອັນຕິດຫຍັງຊີ້ ກິໂລໜຶ່ງປະມານ 20 ພັນພີ່ນ້ອງ. ເຜີໆມັນກາຍໂລນະ ເພິ່ນຂາຍເປັນຖົງນະພີ່ນ້ອງເດ້. ເຮົາຊິເອົາຖົງໃຫ້ເບິ່ງ ເຮົາຊື້ມາມື້ກີ້ສອງຖົງ ເຮົາຊື້ມາມື້ກີ້ສອງຖົງເດີ. ກະດີແນວໜຶ່ງໄດ໋ ຄັນມາຢູ່ຣັດເຊຍກະດີແບບນີ້. ເຮົາລົງໄປຊື້ມື້ກີ້ນີ້ໄປ ນີ້ ນີ້ ເຮົາແຕ່ງກິນຖົງໜຶ່ງນີ້ພີ່ນ້ອງ ນີ້ ມີແຕ່ 100 ເດ້ ນີ້ 100 ກັບ 10 ນີ້ ຊື້ມາຖົງໜຶ່ງກໍ 100 ແຕ່ 10 ຣູເບິນ. ຖ້າແມ່ນ 100 ກໍຖືກຢູ່ແຕ່ 25 ພັນເດ້ພີ່ນ້ອງ ເງິນຣັດເຊຍ. ອັນນີ້ເຮົາກໍຍັງແຕກບໍ່ເບິດ ກະປະໄວ້ນີ້. ອັນນີ້ຖົງທີສອງເຮົາຊື້ມານີ້ ອັນນີ້ເທົ່າໃດ ຮ້ອຍເທົ່າໃດ? ໂຕນີ້ 126 ພີ່ນ້ອງນີ້. ຖືວ່າຄັນຜູ້ໃດກິນແບບນີ້ນະ ນີ້ເອັນເຫຼືອງນີ້ພີ່ນ້ອງ. ຄັນບ້ານເຮົາ ເຮົາກໍກິນໄດ້ເນາະພີ່ນ້ອງນີ້. ຄັນແມ່ນບ້ານເຮົາເປັນສຽບເອັນຫັ້ນນະພີ່ນ້ອງ ເປັນຊີ້ນເອັນຫັ້ນນະ. ຖືວ່າຢູ່ຣັດເຊຍລະບໍ່ແພງ ປະມານ 25 ພັນ 26 ພັນນີ້ນະພີ່ນ້ອງ ຖົງໜຶ່ງ. ຖືວ່າໂຕນີ້ເທົ່າໃດ ບໍ່ຮອດກິໂລ 800 ກຣາມ 852 ກຣາມ ກໍບໍ່ຮອດກິໂລພີ່ນ້ອງເອີຍ. ນີ້ ນີ້ເຮົາຊື້ມາປະໄວ້ ເຮົາຢາກເຮົາກໍຈະກິນພີ່ນ້ອງເອີຍ ເພາະວ່າເຮົາມັກກິນແບບເຮົາຕົ້ມເປື່ອຍໆລະຄັກພີ່ນ້ອງ ເອັນຊີ້ນະ. ນີ້ ວ່າແຕ່ງກິນຖ້າຊິສຸກເດີພີ່ນ້ອງເອີຍ. ນີ້ ພຸ້ນນະ ແນວກິນບໍ່ແພງ ຄັນແນວກິນຢູ່ຣັດເຊຍ ຄັນກິນແບບນີ້ນະພີ່ນ້ອງ. ຄັນໄປກິນຊີ້ນສົດໆ ບໍ່ ເປັນກິນແນວໄຂ່ປາຄາວອກຄາເວຍລະແພງໃດ໋. ຄັນກິນແບບຄືເຮົານີ້ກໍແມ່ນບໍ່ແພງພີ່ນ້ອງ. ຄັນຜູ້ໃດມາຢູ່ຣັດເຊຍກໍຖືວ່າເງິນທີ່ບ້ານເຮົາມີກໍຊິພໍໃຊ້ຢູ່ພີ່ນ້ອງເອີຍ. ນີ້ ຍາມແລງບ້ານເພິ່ນກໍເປັນຈັ່ງຊີ້ໄດ໋. ນີ້ ບ່ອນນີ້ກໍມີສວນເດັກນ້ອຍຫຼິ້ນພີ່ນ້ອງ ສວນສາທາລະນະ. ຢູ່ນີ້ເຮົາກໍມີຕົ້ນແອບເປິ້ນໄດ໋ນີ້ເດ້. ຄັນມັນໃຫຍ່ແລ້ວກໍໄປເອົາມາກິນໂລດພີ່ນ້ອງ ແອບເປິ້ນຢູ່ນີ້ ເພິ່ນບໍ່ໄດ້ຫວງໄດ້ຫ້າມ ພຸ້ນເປັນບັກຫຼາຍໆ. ນີ້ ຕົ້ມຟົດບວຍໆ ໃສ່ໃບອີເລີດໄດ້ເດ້ນີ້ນະພີ່ນ້ອງ. ຕົ້ມຖ້າຊິສຸກມາແລ້ວກໍຈ້ຳແຈ່ວໂລດໄດ໋ນີ້. ຫຼາຍພີ່ນ້ອງ ຊີ້ນນະ. ອັນນີ້ມີແຕ່ຊີ້ນ ດູກຕ່າງຫາກພີ່ນ້ອງ ບໍ່ໄດ້ປົນກັນໄດ໋. ຊີ້ນຕ່າງໜຶ່ງ ດູກຕ່າງໜຶ່ງ. ດູກນີ້ເທົ່າໃດ ມົ້ງ 10 ພັນນີ້ລະ ເອົາຊື້ຕັ້ງເອົາມາໃສ່ກັນ ມັນແຊບ. ຕົ້ມດູກເນາະ ບ້ານເຮົາມັນເປັນແນວນັ້ນພີ່ນ້ອງເອີຍ. ເອົາ ຖ້າຊິສຸກມາພີ່ນ້ອງນີ້ ເຂົ້າກໍຫຸງໄວ້ຖ້າເພິ່ນ. ພຸ້ນນະ ສີ່ຫ້າຄົນກິນປານນີ້ພີ້ໄດ໋ນີ້ພີ່ນ້ອງເອີຍ ເຂົ້າຖົງເຄິ່ງ. ເອົາ ພີ່ນ້ອງ ຊີວິດຣັດເຊຍອັນນີ້ນະ ເຮົາກໍຖ່າຍໃຫ້ເບິ່ງເດີ ຜູ້ໃດມາຕິດຕາມກໍຊິເຫັນເນາະພີ່ນ້ອງເນາະ. ເຮົາກໍຄິດແນວໜຶ່ງກໍເປັນຕາຫົວນະພີ່ນ້ອງ ເຮົາໃຊ້ຊີວິດຢູ່ຣັດເຊຍມັນກໍເປັນແບບໜຶ່ງແນວໜຶ່ງຄັກເດ້. ຍາມຮ້ອນມັນກໍສະວ່າຮ້ອນແນວໜຶ່ງ ກໍສະເປັນອາກາດແບບຮ້ອນ ແບບສວຍໆຫັ້ນ ແດດຮ້ອນຂະໜາດໃດພີ່ນ້ອງ ຮ້ອນແຕ່ຫາກມັນມີລົມ. ແລ້ວສະວ່າຄັນເຮົາໄປຕາກແດດມັນກໍຮ້ອນຫັ້ນແຫຼະ ແມ່ນບໍ່? ຄັນເຮົາໄປຢູ່ຮົ່ມສະວ່າຄັກພີ່ນ້ອງເອີຍ ໄປຢູ່ຮົ່ມແລ້ວມັນຈະລົມພັດເຢັນຄັກຂະໜາດ. ຕາມທີ່ລະດູນີ້ແມ່ນລະດູເກັບເຫັດແລ້ວເດ້ນີ້ ເລີ່ມອອກລະພີ່ນ້ອງ ເຫັດນະ. ຄັນແມ່ນເຮົາມີເວລາ ຄັນເຮົາຍັງຢູ່ຕໍ່ ພີ່ນ້ອງກໍຊິໄດ້ເຫັນເຮົາໄປເກັບເຫັດ. ອັນນີ້ເຮົາຊິໄດ້ເດີນທາງເມືອລະພີ່ນ້ອງເອີຍ. ຮອດເຮົາກໍແຕ່ງກິນຖ້າຊິສຸກພີ່ນ້ອງ ນີ້ ນີ້ ຫາກິນໄດ້ນີ້ ຍັງ ຄືວ່າຍັງຢູ່ນີ້ ແຕ່ເຮືອນນີ້ກໍມີແຕ່ເຮົາ ແລ້ວກໍສີສຸກ ແລ້ວກໍຊື່ແບັກພີ່ນ້ອງ ຊື່ແບັກກໍຢູ່ປາກກະດິງຄືກັນພີ່ນ້ອງເອີຍ ຫຼືວ່າຢູ່ສາມຄົນ ເອົາກັນຫຸງເຂົ້າຖົງເຄິ່ງຜູ້ໃດ ເພາະວ່າຢູ່ເຮືອນຫຼັງນີ້ກໍເດີນທາງເມືອໄດ້ລະສອງຄົນພີ່ນ້ອງເອີຍ. ຄືວ່າຫາກກໍອອກ ຄືວ່າແຫຼະພີ່ນ້ອງ ເຮົາກໍອອກເດີນທາງ ເພາະວ່າສະໜາມບິນຕິດຂັດພີ່ນ້ອງເອີຍ ເພິ່ນລະເລື່ອນຖ້ຽວບິນໃຫ້. ໄອ້ນ້ອງຫັ້ນຕົກໃຈພີ່ນ້ອງ ອັນລຸ້ນນ້ອງມາຮຽນນະ ຕົກໃຈ ຢ້ານໂຕເອງຕົກຍົນຫັ້ນນະພີ່ນ້ອງເອີຍ. ກໍບໍ່ວ່າແຕ່ເພິ່ນໄດ໋ເນາະ ໂຕເອງກໍເຄີຍເມືອກໍຕົກຍົນລະພີ່ນ້ອງ ເຮົາກໍມີບົດຮຽນ ແຕ່ກໍເປັນຕາຢ້ານຢູ່ ເຮົາຕົກຍົນມັນ ເຮົາຕ້ອງໄດ້ໃຊ້ເງິນຂອງໂຕເອງຊື້ຫັ້ນນະ ເພາະວ່າເງິນມັນກໍເປັນຈຳນວນຫຼາຍສຳລັບເຮົາພີ່ນ້ອງ ສ່ວນຊິຊື້ປີ້ຍົນໄດ້ມັນກໍບໍ່ແມ່ນງ່າຍເດ້ 10 ປາຍລ້ານພີ່ນ້ອງເອີຍ ສ່ວນຊິເມືອຮອດບ້ານ ກໍຍ້ອນວ່າຄິດຮອດຄິດເຖິງ ແລ້ວກໍຢາກເມືອພີ່ນ້ອງເອີຍ ເມືອຫາພໍ່ຫາແມ່ ສ່ວນຫຼາຍແລ້ວກໍແມ່ນເຮົາເປັນໄວໜຸ່ມເນາະ ສ່ວນຫຼາຍຈະເມືອຫາຊູ້ຫາແຟນ ຫາຄວາມຮັກພີ່ນ້ອງເອີຍ ວ່າຈັ່ງຊັ້ນແຫຼະ. ຄັນຜູ້ໃດມີພີ່ນ້ອງເອີຍ ຄືເຮົາບໍ່ມີ ເຮົາກໍເມືອຕາມແບບຫາຄອບຫາຄົວ ຫາພໍ່ແມ່ພີ່ນ້ອງ ແລ້ວກໍເມືອເຮັດຄລິບ ຖ່າຍຄລິບພີ່ນ້ອງເອີຍ. ເອົາ ຖ້າຊິສຸກມາແລ້ວກໍຊິຖ່າຍເບິ່ງ ແລ້ວກໍກິນເຂົ້າເດີພີ່ນ້ອງ. ມື້ນີ້ຖືວ່າຄລິບສ່ຳນີ້ພີ່ນ້ອງເອີຍ. ເຮົານີ້ກໍຍັງອີກຢູ່ປະມານສອງມື້ພຸ້ນໃດ໋ພີ່ນ້ອງ ສອງມື້ສາມມື້ ຈັ່ງຊິໄດ້ເດີນທາງໃດ໋ ຄືວ່າເຮົາຍັງບໍ່ທັນຮອດກຳນົດເມືອເທື່ອ ແຕ່ຫາກບໍ່ໄດ້ໄປຮ່ຳໄປຮຽນລະພີ່ນ້ອງ ມີແຕ່ລໍຖ້າເມືອ. ນີ້ກໍຢູ່ເຮືອນແລ້ວກໍຖ່າຍຣີວິວໃຫ້ເບິ່ງ ຫ້ອງນອນເຮືອນຊານຢູ່ຈັ່ງຊີ້ ເດືອນໜຶ່ງປະມານ 7 ລ້ານ 5 ຫາ 8 ລ້ານພີ່ນ້ອງ ລວມຄ່ານ້ຳຄ່າໄຟ. ນີ້ວ່າເປັນຈັ່ງຊີ້ ບ້ານເພິ່ນພີ່ນ້ອງເອີຍ. ນີ້ໄຂຕູ້ເຂົ້າມາກໍໂລ່ງເວີບ ໂທລະທັດກໍມີ ຫາກບໍ່ເບິ່ງພີ່ນ້ອງເອີຍ ສ່ວນຫຼາຍຫຼິ້ນແຕ່ໂທລະສັບ. ຖືວ່າແບບນີ້ເດີພີ່ນ້ອງ ຖ້າແມ່ນພີ່ນ້ອງຄົນລາວເມືອຮອດແລ້ວ ເຮົາກໍຊິທັກຖາມ ເຮົາກໍຊິຕິດຕໍ່ໄປແຕ່ຊີ້ຕະຫຼອດດອກພີ່ນ້ອງ ເພາະວ່າຈັກໜ້ອຍນີ້ໄປຮອດເມືອງຫຼວງແລ້ວ ເຮົາກໍຊິຖາມ ເພາະວ່າ 3 ຊົ່ວໂມງບິນ ແຕ່ເມືອງຈູເມັນໄປເມືອງຫຼວງກໍຍັງ 3 ຊົ່ວໂມງ. ດຽວໄປຮອດພຸ້ນ ເຂົາເຈົ້າກໍຊິຕິດຕໍ່ມາວ່າ ຮອດບ່ອນນັ້ນບ່ອນນີ້ ເພາະວ່າພວກເຮົາຈະປະສານກັນຕະຫຼອດ ເພາະວ່າບາງຄົນກໍບໍ່ເຄີຍເດີນທາງ ບາງຄົນມັນກໍຕື່ນເຕັ້ນພີ່ນ້ອງເອີຍ. ຖືວ່າເຮົາກໍຊິຕິດຕໍ່ຫາ ເພາະວ່າເຮົາກໍເຄີຍເມືອຢູ່ ແຕ່ກະ ແລ້ວເຮົາຊິຕິດຕໍ່ເນາະ ເພາະວ່າພວກເຮົາກໍຊິຕິດຕໍ່ກັນ ຜູ້ໃດເດີນທາງຮອດໃສ. ຄັນແມ່ນຕອນນີ້ກໍຮອດເມືອງຫຼວງ ດຽວເຂົາເຈົ້າຕິດຕໍ່ມາ ແລ້ວເຮົາກໍຊິທັກທາຍຖາມວ່າຈະປອດໄພບໍ່ ເຄື່ອງມີຫຍັງບໍ່ເສຍຫາຍ ກະເປົາບໍ່ແຕກບໍ່ເພ ພີ່ນ້ອງເອີຍ. ອັນນີ້ຖືວ່າຊີວິດຄົນລາວຢູ່ຣັດເຊຍ ພີ່ນ້ອງເອີຍ. ຖືວ່າຜູ້ໃດເຂົ້າມາຕິດຕາມກໍຊິເຫັນເນາະ ຊີວິດຂອງເຮົາແຕ່ລະມື້ ພີ່ນ້ອງເອີຍ. ຝາກເປັນກຳລັງໃຈເດີ ຍັງຢູ່ຣັດເຊຍ ພີ່ນ້ອງເອີຍ ຍັງບໍ່ຮອດມື້ເດີນທາງ. ດຽວຮອດມື້ແລ້ວກໍຊິຖ່າຍເບິ່ງຄືເກົ່າ ພີ່ນ້ອງເອີຍ. ຖືວ່າ ເອົ້າ ຖືວ່າຖ້າຊິສຸກມາກິນເຂົ້າ ພີ່ນ້ອງ ແລ້ວຊິຖ່າຍເບິ່ງອີກບາດໜຶ່ງເດີ ປະມານຊົ່ວໂມງ 2 ຊົ່ວໂມງຊິສຸກວ່າລະ. ອັນນັ້ນຊິສຸກກິນເຂົ້າກ່ອນ ພີ່ນ້ອງເອີຍ. ໄປ ຮອດໂມງກິນເຂົ້າແລ້ວ ລຸກ ລຸກ ແຕ່ງກິນຖ້າເພິ່ນ ພີ່ນ້ອງເອີຍ. ມາແຕ່ໂຮງຮຽນແລ້ວກໍນັ່ງຈົມໂປ້ມຢູ່ຫັ້ນເດ້. ເຂົ້າຜູ້ລະຖ້ວຍ ປ້າ ອາຫານການກິນ ໂອ້ ແມ່ນເນາະ. ອັນນີ້ກໍແມ່ນປີ້ງໝູ ອັນນີ້ກໍແກງເມື່ອກີ້ນີ້ເນາະ ສີ່ຫ້າຄົນ. ໂອ້ຍ ບໍ່ມີໃຜນຸ່ງເສື້ອຈັກຄົນເລີຍ. ເອົາ ພີ່ນ້ອງເອີຍ ພໍດີບໍ່ມີໃຜນຸ່ງເສື້ອເດີ ຊິຖ່າຍໃຫ້ເບິ່ງຫຼາຍບໍ່ໄດ້ ພໍດີກິນເຂົ້າແລ້ວ ພໍດີລຽບຮ້ອຍ. FC ເພິ່ນຮ້າຍເດ້ ບໍ່ນຸ່ງເສື້ອນີ້ ພີ່ນ້ອງ.